ະບາຍດີທຸກຄົນ ມື້ນີ້ຊິມາເບິ່ງເຂົາເຈົ້າລົກກ້າ ລົກກ້າເຂົ້າປ່າເຂົ້າລຸງ ແລ້ວກໍເບິ່ງວ່າມັນມີຄວາມແຕກຕ່າງແນວໃດ ການເຮັດນາຢອດກັບນາດຳເອົາຄືເກົ່ານີ້ພີ່ນ້ອງ. ໂອ້ ອາບາຊອນໃຫ້ຮຽບຮ້ອຍແລ້ວນີ້ ເບິ່ງນີ້ ສະບາຍຈັດ ຢອດເອົານະພີ່ນ້ອງ ກໍເອົາງາມຢູ່ນະນີ້. ເບິ່ງຄວາມແຕກຕ່າງພີ່ນ້ອງ ກ່ຽວກັບຄັນນາ ເບິ່ງເດີ ນີ້ ພາກທາງນີ້ນີ້ຂອງອັນນ່າ ບາຊອນ ອັນທາງນີ້ນະ ທາງນີ້ຂອງລຸງເຂົາ ທາງນີ້ ພາກທາງນີ້ ຢາເສັ້ນໜຶ່ງບໍ່ໃຫ້ມີ ເພິ່ນເຮັດນະ ໂອ້ ລະອຽດເວີຍ. ແຕ່ບາຊອນນີ້ ໂອ້ ບໍ່ມີແຮງເດ້ ຢາມັນລະ ຢານະ ສຳຄັນແຕ່ອັນນ່າ ເຂົ້ານີ້ ມັນອອກງາມໆ ນີ້ ກໍໂອເຄຢູ່ນີ້ ເຂົ້ານີ້ສະເໝີຢູ່ນີ້ ກໍໂອເຄລະ. ງາມຢູ່ ຢອດເອົາກໍໂອເຄຢູ່. ອ້າວ ຝົນກໍຕົກມາແລ້ວນີ້ ເບິ່ງເພິ່ນເຮັດລະອຽດໄດ໋ນີ້ ເບິ່ງໜ້າເພິ່ນ ໂທ້ ລະອຽດເລີຍ. ເບິ່ງນີ້ເດີພີ່ນ້ອງເດີ ອັນນີ້ຄືການເຮັດນາທີ່ວ່າແບບເກົ່າ ບໍ່ແມ່ນຢອດ ຈະຕ້ອງມາບານ ບານແລ້ວກໍມັນຍາວເລີຍ ອັນນ່າ ຕາມກຳນົດແລ້ວກໍມາລົກນີ້ ເບິ່ງນີ້ ໃຊ້ແຮງງານຢູ່ກີ່ຄົນນີ້ ເປືອງແຮງງານບໍ່ ເຮັດຄືເກົ່ານີ້ນະ ບໍ່ຄືຢອດໄດ໋ອັນນີ້ນະ. ຢອດແທ້ສອງຄົນເຮີ້ຍ ເຮັດອັນນີ້ນະນີ້ ແຕ່ວ່າລັອກນີ້ນີ້ເປັນຂອງປ້າຂອງລຸງເຂົາ ຍັງເຮັດຄືເກົ່າວ່າຊັ້ນຊະເນາະ ບານກາແລ້ວກໍມັນລົກ ຈັ່ງຄ່ອຍໄປປູກໄປດຳໃສ່. ແຕ່ວ່າເບິ່ງຄັນນານີ້ ເບິ່ງຄັນນານີ້ ໂອ້ ລຸງເພິ່ນເຮັດລະອຽດເລີຍນີ້ຫວາ ຄັນນານີ້ ລຸງເພິ່ນເຮັດລະອຽດ ການຂ້າການໄຖຄືກັນ ບໍ່ໃຫ້ມີຈັກເສັ້ນຫຍ້າຢູ່ຄັນນານີ້ ປະໂທ້ ບໍ່ຄືຂອງອັນນ່າ ຂອງຂ້ອຍຢູ່ພຸ້ນ ເຮັດແບບລຽບງ່າຍເລີຍເຮົາ ຄັນໃຊ້ຄັນນາກໍບໍ່ຂຸດ ຫຍ້າກໍບໍ່ອະນາໄມ ເຮັດແບບລຽບງ່າຍເລີຍ ປະຢັດແຮງງານ. ອັນນີ້ ໂອ້ຍ ເປືອງແຮງງານໂພດນີ້ນະ ເບິ່ງນີ້ ຕາຍໆໆໆ ເບິ່ງນີ້ແຫຼະ ຄວາມເປືອງແຮງງານກໍສຸດປານນີ້. ນີ້ ເບິ່ງເຂົາລົກການີ້ ຄືຊິເມື່ອຍເນາະ ເຈັບແອວເນາະ. ເຢັນສະບາຍຊາວນາ ເຢັນສະບາຍຊາວນາ ແມ່ນ ເນາະ ເມື່ອຍກໍບໍ່ກ້າວ່າແຫຼະ ຄວາມຈິງກໍເມື່ອຍຢູ່ແຫຼະນີ້ນະ. ກໍງາມຢູ່ການີ້ນະ ເບິ່ງນີ້ ໂອ້ຍ ຟ້າກໍຄຶ້ມຟ້າຄຶ້ມຝົນມາຈັ່ງນັ້ນ. ເອົາ ນີ້ແຫຼະຄືບັນຍາກາດການລົກກາ. ເອົາ ພີ່ນ້ອງ ຜູ້ໃດເຫັນຄລິບນີ້ກໍກົດຕິດຕາມໄວ້ ມັກກໍໄລ້ ຖືກໃຈກໍແຊແດ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ຄົນຕາກແດດຕາກລົມລົກກາເລີຍ ຊິໄຫ້ແລ້ວນີ້ນະ ບໍ່ໄດ້ໄຫ້ ແລ້ວເທົ່ານີ້ແຫຼະ ຂອບໃຈ ຂອບໃຈ.